ແມ່ມຸ້ຍຈະອອກໄປເບິ່ງຜົນການສອບເສັງຂອງລູກສາວທັງສອງເນາະ, ນ້ອງຍິບຊີ ແລ້ວກະນ້ອງຍິບໂຊ. ປີກ່ອນນີ້ແມ່ມຸ້ຍບໍ່ໄດ້ໄປຟັງຜົນການສອບເສັງຂອງລູກເນາະ, ແຕ່ວ່າລູກເອົາມາໃຫ້ຢູ່ເຮືອນເນາະ. ປີນີ້ລູກຄືຢາກໃຫ້ແມ່ມຸ້ຍໄປເນາະ, ແມ່ມຸ້ຍກະຈະໄປເນາະ. ເນື່ອງຈາກບໍ່ໄປແບບຟັງພາສາເຂົາເຈົ້າບໍ່ຄ່ອຍຮູ້ເລື່ອງຫັ້ນນະທຸກຄົນ, ໄປກະຟັງບໍ່ຮູ້ເລື່ອງ ກະເລີຍບໍ່ໄປເນາະ ປີກ່ອນໆນີ້ນະ. ນ້ອງຍິບຊີບອກແມ່ມຸ້ຍວ່າ ບໍ່ເປັນຫຍັງແມ່, ແມ່ຟັງບໍ່ເຂົ້າໃຈ ແມ່ກະນັ່ງຟັງແບບເອີໆເນາະໆໄປນຳສາວຄູຈັ່ງຊີ້ນະ. ດຽວນ້ອງຍິບຊີຈະເປັນຄົນເວົ້າກັບຄຸນຄູເອງເນາະ. ທີ່ຈິງມຸ້ຍບໍ່ໄປຫັ້ນ ເນື່ອງຈາກມີອັນດຽວກະຄືບໍ່ເຂົ້າໃຈພາສາເນາະ. ເວລາເພິ່ນລົມອີ່ຫຍັງກັບເຮົາຫັ້ນ ເພິ່ນກະ ຂ້ອຍຟັງບໍ່ເຂົ້າໃຈຫັ້ນນະທຸກຄົນ. ຂ້ອຍກະເອີໆເນາະໆ ແບບຕາມນ້ອງຍິບຊີວ່າຫັ້ນລະ. ມື້ເຊົ້ານີ້ນ້ອງຍິບຊີກະບອກວ່າ ແມ່ຢ່າລືມມາເດີ. ຂ້ອຍກະເລີຍແບບວ່າ ແຕ່ງໂຕແຕ່ງຫຍັງໃຫ້ມັນລຽບລ້ອຍ ແລ້ວກະໄປເນາະ. ແຕ່ວ່າມື້ເຊົ້ານີ້ຂ້ອຍຖາມນ້ອງຍິບຊີວ່າ ແມ່ຢາກຖາມຄຸນຄູວ່າ ລູກຂ້ອຍຮຽນດີບໍ່? ເວົ້າພາສາອັງກິດວ່າແນວໃດເນາະ? ນ້ອງຍິບຊີກະເວົ້າກັບຂ້ອຍເນາະ, ແຕ່ວ່າຂ້ອຍແບບ ລີ້ນຂ້ອຍມັນແຂງຫັ້ນນະ. ຊັ້ນແມ່ເວົ້າພາສາມາລາຢູຊະຊັ້ນນະ. ຂ້ອຍກະເລີຍວ່າ ໂອເຄ ເພາະວ່າແມ່ເວົ້າພາສາມາລາຢູແມ່ເຂົ້າໃຈກວ່າເນາະ. ເພິ່ນເວົ້າກັບຂ້ອຍແນວນີ້ລະ ລູກສາວຂ້ອຍນະ. ເພິ່ນກະບອກວ່າ ພາສາມາລາຢູ ຈັ່ງຊີ້ຈັ່ງຊີ້ເດີ, ຄັນແມ່ຊິຖາມນະ ແມ່ຕ້ອງຂຽນໄວ້ໃນອັນໂທລະສັບ ແລ້ວກະໄປເວົ້າກັບອັນຄຸນຄູເອົາ. ລູກສາວຂ້ອຍກະບອກຂ້ອຍແບບນີ້ລະທຸກຄົນ. ຕອນນີ້ແມ່ມຸ້ຍກະຖ້າຄິວເພື່ອວ່າຈະໄປນັ່ງລົມເລື່ອງການສອບເສັງຂອງລູກເນາະທຸກຄົນ. ໃຜຢາກຮູ້ແດ່ວ່ານ້ອງຍິບຊີເນາະ ໄດ້ທີເທົ່າໃດ? ດຽວແມ່ມຸ້ຍຈະບອກທ້າຍໆຄລິບເດີ. ປີນີ້ທຸກຄົນ ຜົນການສອບເສັງຂອງນ້ອງຍິບຊີໄດ້ທີ 2 ແລ້ວກະໄດ້ທີ 3 ເນາະ, ຈາກຄົນທີ່ວ່າເຄີຍໄດ້ທີ 1 ມາແບບຕະຫຼອດເລີຍ. ແຕ່ວ່າກະບໍ່ເປັນຫຍັງເນາະທຸກຄົນ, ໄດ້ທີ 2 ໄດ້ທີ 3 ກະຖືວ່າດີແລ້ວເນາະ. ເປັນເດັກລາວທີ່ວ່າຄົນດຽວເນາະ ຢູ່ໃນໂຮງຮຽນໄດ້ທີ 2 ໄດ້ທີ 3 ກະຄືແບບສຸດຍອດແລ້ວເນາະທຸກຄົນເນາະ. ທຸກຄົນຢູ່ຫ້ອງຮຽນນ້ອງຍິບຊີສ່ວນຫຼາຍຈະເປັນຄົນອິດສະລາມຫຼາຍເນາະ ກັບຄົນມາລາຢູເນາະ, ຄົນຈີນບໍ່ຫຼາຍປານໃດ, ກະຄືສະເພາະແຕ່ຫ້ອງຂອງນ້ອງຍິບຊີເນາະ. ນ້ອງຍິບຊີນີ້ເກັ່ງນີ້ແມ່ນພາສາອັງກິດເນາະ ແລ້ວກະພາສາມາລາຢູເນາະ. ລາວນີ້ເກັ່ງຂະໜາດເລີຍ ສອງພາສານີ້ນະທຸກຄົນ. ແຕ່ວ່າພາສາຈີນລາວກະເກັ່ງຢູ່ແລ້ວນະທຸກຄົນເນາະ. ຜົນການສອບເສັງຂອງນ້ອງຍິບຊີ ຖືວ່າປີນີ້ຄຸນຄູບອກວ່າດີຫຼາຍ ແລ້ວກະເກັ່ງເນາະທຸກຄົນ. ທຸກຄົນຮູ້ບໍ່ ນ້ອງຍິບຊີຍ່າງອອກມາຈາກຫ້ອງຮຽນລາວເນາະ, ໝູ່ຄົນມາເລ ຄົນຈີນຂໍເບິ່ງແບບວ່າຜົນສອບຂອງນ້ອງຍິບຊີ, ໝູ່ຄູ່ແບບວ່າຍົກໂປ້ໃຫ້ທຸກຄົນເລີຍ, ແບບວ່າເກດນິດາໂຄດເກັ່ງເລີຍ, ແບບ so good so good ຫັ້ນນະ. ຄົນເປັນແມ່ກະແອບປຶ້ມໃຈເນາະທຸກຄົນ, ຍ່າງໄດ້ແຕ່ຖ່າຍຄລິບກັບລູກເນາະທຸກຄົນ. ກະຖືວ່າເປັນດາວເດັ່ນຢູ່ໂຮງຮຽນຜູ້ໜຶ່ງເນາະ, ມີກິດຈະກຳອີ່ຫຍັງຄຸນຄູກະເອົາໄປຕະຫຼອດ, ແລ້ວກະໝູ່ຄູ່ໃນໂຮງຮຽນກະຮູ້ຈັກເພິ່ນເບິດແບບທຸກຄົນເລີຍທຸກຄົນ. ບໍ່ມີຜູ້ໃດວ່າແບບຈະບໍ່ໄປທັກລາວຫັ້ນນະທຸກຄົນ. ຄົນເປັນແມ່ກະແອບວ່າຍິ້ມ ແລ້ວກະປຶ້ມໃຈເນາະທຸກຄົນ. ຕອນນີ້ແມ່ມຸ້ຍກັບນ້ອງຍິບຊີກຳລັງຈະຍ່າງໄປຫານ້ອງຍິບໂຊເນາະທຸກຄົນ. ດຽວເຮົາມາຕໍ່ຄລິບ 2 ເນາະ, ດຽວເຮົາມາເບິ່ງຜົນສອບຂອງນ້ອງຍິບໂຊໃນຄລິບຕໍ່ໄປເນາະທຸກຄົນ. ຄລິບນີ້ຂໍລາໄປກ່ອນເນາະ, ດຽວມັນຍາວໂພດທຸກຄົນ. ມີສອງຊົ່ວໂມງ ແລະ ສອງວັນ ແລ້ວກໍເພີ່ມໜຶ່ງສອງສອງ. ໂອເຄ ໂຮງຮຽນ ສຳຜັດໂຮງຮຽນລູກ.